ສະບາຍດີພີ່ນ້ອງ ສະບາຍດີວັນແດດອອກຕອນເຊົ້າ ທ້ອງຟ້າແຈ່ມໃສຈ້າທຸກຄົນວັນນີ້. ວ້າວ ມື້ນີ້ບໍ່ມີຝົນເດີພີ່ນ້ອງຈ້າ ຈັກແລຊິຊ່ວງບ່າຍ ແຕ່ວ່າຊ່ວງເຊົ້າຈະມີແສງແດດເດີພີ່ນ້ອງຄ່ະ. ໄຫນແສງແດດ ຍັງມີເມກປົກຄຸມຢູ່ ແດດກະໄດ້ທຸກຄົນເອີຍ ແຕ່ກະມີແສງແດດ ຫົນທາງກະຊິໄປໃສມາໃສກະຊິງ່າຍແດ່ທຸກຄົນເອີຍ. ຢູ່ໜ້າບ້ານສຸປານີເໝືອນເດີມ ມາຕຽມໂຕກິນເຂົ້າກິນນ້ຳພີ່ນ້ອງເອີຍ ແລ້ວກະຊິອອກໄຮ່ອອກນາແລ້ວມື້ນີ້. ທ້ອງຟ້າແຈ່ມໃສ ຊິພາພີ່ນ້ອງໄປເລາະທົ່ງເລາະທ່າຢູ່ໄຮ່ຢູ່ນາພຸ້ນລະ.ຄົນ ອາຫານມື້ນີ້ບໍ່ມີອີ່ຫຍັງຫຼາຍຈ້າທຸກຄົນ ປົ່ນປາ ນີ້ ປົ່ນປາສອງຕົວໃຫ້ນ້ອງເທບໄທກິນ ມີກ້າງນຳໃດ໋ ກ້າງກັບຫົວຢູ່ທາງລຸ່ມ ແບບວ່າປົ່ນແລ້ວ ສາວສຸນີກໍເອົາປົ່ນໃສ່ ຈະກິນກັບໝາກເດື່ອ ໝາກເດື່ອເຮົາລ້າງແລ້ວລຽບຮ້ອຍ. ມື້ໜ້າແມ່ຊິພາກິນໝ້ຽງພີ່ນ້ອງເອີຍ ໝ້ຽງໝາກເດື່ອເອົາມາແຕ່ນາໂຄກ ແລ້ວກໍຜັກກັບຈ້າທຸກຄົນ. ຊິໄປເອົາ ໂອ້ ເອົາສຽງຫັ້ນລົງແດ່ລູກ ໂທລະທັດເຈົ້າ. ນີ້ ມາເດີພີ່ນ້ອງ ປັ້ນເຂົ້າເຊົ້ານຳກັນເດີ. ວ້າຍ ແຂ້ວແຕກເລີຍ ປັ້ນເຂົ້າເຊົ້າຈ້າ. ກະທັກທາຍສະບາຍດີພີ່ນ້ອງເດີ ຊ່ວງເຊົ້າໆຈ້າພີ່ນ້ອງ ຍັງຢູ່ເຮືອນເນາະ ເທບໄທ ກັບນ້ອງເທບໄທຈ້າ. ຄຸນພໍ່ເພິ່ນຍັງບໍ່ທັນແລ້ວວຽກເພິ່ນ ຄືພໍ່ບັງໄດ້ປາມາພີ່ນ້ອງມື້ນີ້ ນ້ອງສາວສຸນີກໍເລີຍເຮັດປົ່ນກິນ ເມນູປົ່ນຈ້າ. ຊ່ຳມາກິນຊີ້ນແຊບແທ້ນີ້ ເອົ້າ ຢ່າກິນໂຕ່ງເດີລູກເດີ. ເອົາ ຊັ້ນກໍໃສ່ອັນນີ້ຕິ ໃສ່ຜ້າຕິບເຂົ້າ ຄັນເຈົ້າຢາກອັນ ຢາກສູງໆ ເພາະວ່າເຮົາບໍ່ມີໂຕະຫັ້ນນະພີ່ນ້ອງ ກໍຍາກແກ່ການກິນເດ້. ໂຕະເຮົາເອົາໄວ້ ເຈົ້າຄືບໍ່ເອົາໂຕະເຈົ້າມານັ່ງກິນ? ມີຢູ່ໂຕະອັນຮຽນໜັງສືນ້ອງເທບໄທຫັ້ນພີ່ນ້ອງ. ກໍຈະມີປົ່ນປາ ປົ່ນປາແດ່ ເທິງເຂົ້າເຈົ້າ ເທິງເຂົ້າໜຽວພີ່ນ້ອງ. ສາວສຸນີຊິກິນຜັດກັບອັນນີ້ ຜັດກະເພົາ ເອົາບໍ່ແມ່ນ ໄຂ່ດາວຊື່ໆ ໄຂ່ດາວຊື່ໆ ບໍ່ມີຜັດກະເພົາມື້ນີ້ ຂໍຜິດ. ຕອນແລກໃສ່ນ້ຳຊີອິ້ວຫັ້ນນະພີ່ນ້ອງ ມັນລະແຊບ. ລາວປົ່ນປາກໍໃສ່ເຂົ້າໜຽວ. ປັ້ນເຂົ້າເຊົ້າແລ້ວວ່າຊິອອກນາຈ້າພີ່ນ້ອງ ຄືເກົ່າຄືເດີມ ອອກນາ ຊິໄປອັນ ຢ່າກິນເຈັບເລີຍເດີ. ຊິອອກນາ ຊິໄດ້ປາເພຍໂຕໜຶ່ງພີ່ນ້ອງ ຊິເອົາເມືອລາບຢູ່ນາ ລາບປາເພຍຢູ່ນາ ເພາະວ່າເຮົາອອກເມືອນາ ເພາະວ່າຫຼາຍວຽກຢູ່ນານະ. ຕັດຫຍ້າໃຫ້ງົວແດ່. ພີ່ນ້ອງໄດ້ຫຍັງກິນແດ່ນໍ? ທັກທາຍສະບາຍດີກັນເດີພີ່ນ້ອງເດີ. ຍັງກິນເຂົ້າໜຽວຈັກປັ້ນ ກິນກັບໝາກເດື່ອກ່ອນນະ. ປັ້ນໃຫຍ່ໆເລີຍ. ແນວກິນເຮົາກໍບໍ່ໄດ້ຫຼູໄດ້ຫຼາດອກພີ່ນ້ອງຈ້າ ແຕ່ວ່າຢາກທັກທາຍສະບາຍດີກັນຕອນເຊົ້າເນາະ. ກິນຫຍັງກະເບິ່ງນຳກັນນີ້ລະທຸກຄົນ. ປົ່ນປາ ຕຳບັກເດືອນະ. ຕຳບັກເດືອຈ້ຳແຈ່ວປາ. ບໍ່ແຊບເນາະ ເຮັດເຮົາ. ຂອງກິນແຊບກໍຂຶ້ນກັບຜູ້ມັກ ຄືເພິ່ນວ່າຫັ້ນແຫຼະພີ່ນ້ອງເອີຍ. ປົ່ນປາບາງຄົນກໍຊິບໍ່ມັກເດີ ເປັນນ້ຳພິກ. ແຕ່ສຳລັບບ້ານນອກເຮົາພັດມັກເດ້ ຄັນມີອັນແມງດາໃສ່ນີ້ແຮງສຸດຍອດພີ່ນ້ອງເອີຍ. ກັບບັກເດືອ. ອອກມາມື້ນີ້ຊິເຮັດເມນູລາບປາກິນແຊບໆໂລດ. ປົ່ນປາແລ້ວ ນ້ອງໄທເພິ່ນວ່າຢາກເຂົ້າເຈົ້າ. ກໍເລີຍໄດ້ຫຸງເຂົ້າເຈົ້ານຳ. ເວລາຈັບນະ ຫຼາຍເພິ່ນບໍ່ໃຫ້ມັນຕິດ ຈັບມັນຢຸດຊະກ່ອນ ບໍ່ຕ້ອງຫຍັງ. ກັບເຂົ້າຖ້ວຍດຽວພີ່ນ້ອງເອີຍ ປັ້ນເຊົ້າ. ວ່າຊິກິນຫຍັງ ບໍ່ໄດ້ກິນອີ່ຫຍັງຫຼາຍມາກມາຍ ເທົ່ານີ້ແຫຼະ. ເພາະວ່ານ້ອງຟ້າໃສກໍນອນຢູ່ເຮືອນແມ່ໃຫຍ່ນະ ມີແຕ່ນ້ອງເທບໄທນອນຢູ່ເຮືອນນຳແມ່ ນ້ອງຟ້າໃສກໍຢູ່ເຮືອນແມ່ໃຫຍ່ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນໃນຕອນເຊົ້າ. ແລ້ວເວລາມານອນເຮືອນເລີຍ ໄປນອນເຮືອນແມ່ໃຫຍ່ເລີຍ. ຈັກຊິກິນເຂົ້າກັບຫຍັງເນາະພີ່ນ້ອງ ແຕ່ລະມື້ກໍໄດ້ ກິນມື້ໜຶ່ງສາມຄາບ. ເມື່ອວານນີ້ຕອນແລງ ວານນີ້ກໍໄດ້ຕົ້ມເປັດ ຕົ້ມເປັດແລ້ວກໍປາ ແກງໜໍ່ໄມ້ ແຕ່ລະມື້ແຕ່ລະວັນ. ເຂົ້າຂອງມັນດັງ. ຊິ ກິນປົ່ນປາກັບເຂົ້າຈ້າວ ກໍແຊບເລີຍພີ່ນ້ອງ. ມາເຖາະ ລອງອັນ ຊວນເອົານ້ຳມາໃສ່ ເຮັດໄດ້ກໍກິນໝາກເດືອ ນ້ຳດຳນ້ຳຂຽວ ຕົວດຳໆ ໝົດ ນ້ຳດຳນ້ຳແດງ ໝົດ ໝົດ ຄິວ ຄັນເຫັນດຳໆກິນໄດ້ ຄັນເປັນຂາວໆແບບນີ້ນະ ບໍ່ເປັນຫຍັງ. ມັນບາງໜ່ວຍກໍງາມ ບາງໜ່ວຍກໍບໍ່ງາມ ມັນໝົດເຂົ້າພີ່ນ້ອງເອີຍ ໝາກເດືອນ. ກິນແລ້ວ ແລ້ວກໍໄປຫາເຮັດວຽກພີ່ນ້ອງ ອອກໄຮ່ອອກນາ ກ່ຽວຫຍ້າອອກຈາກເຂົ້າ ກິນບັດນີ້. ໂອເຄພີ່ນ້ອງ ສຳລັບຄລິບນີ້ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ເປັນກຳລັງແຮງໃຈໃຫ້ນ້ອງສຸປານີກັບນ້ອງເທບໄທດ້ວຍ. ຢ່າລືມດູໂຄສະນາເດີພີ່ນ້ອງເດີ ບາຍບາຍ ນ້ອງເທບໄທ ສະບາຍດີ.